ລູກຄ້າຖາມມາວ່າ ປຶ້ມແມ່ໜູເນາະ ມີຄົບທຸກໄຊບໍ່? ແມ່ໜູຈະແນະນຳແບບລະອຽດແບບຊີ້ເດີທຸກຄົນເດີ. ວິທີການຫຍິບສິ້ນຂອງແມ່ໜູຈະເປັນແບບລະອຽດເນາະ ເພາະວ່າຂະໜາດຄົນທີ່ບໍ່ເຄີຍຮຽນໃນໄສມາກ່ອນ ບໍ່ເຄີຍຫຍິບໃນໄສມາກ່ອນ ເອົາຄູ່ມືເຫຼັ້ມນີ້ໄປເບິ່ງແລ້ວສາມາດເປັນໄດ້ເນາະ ຫຼືວ່າຜູ້ທີ່ໄປເຄີຍຮຽນເນາະ ຮຽນແລ້ວບໍ່ເຂົ້າໃຈ ຮຽນແລ້ວບໍ່ເປັນ ເອົາຄູ່ມືເຫຼັ້ມນີ້ໄປແລ້ວບອກເລີຍວ່າເຂົ້າໃຈງ່າຍ ເປັນໄວແນ່ນອນ. ເອົາໄປແລ້ວບໍ່ເຂົ້າໃຈ ສາມາດທັກຖາມແມ່ໜູໄດ້ເດີ ດຽວແມ່ໜູຈະອະທິບາຍໄດ້ໃຫ້ຕື່ມເນາະ ຈະອະທິບາຍໃຫ້ຕື່ມ. ບອກເລີຍວ່າເປັນສູດງ່າຍເຂົ້າໃຈໄວ. ຄື FC ຜູ້ນີ້ເນາະ ທາງວຽງຈັນເນາະ ກໍຂອບໃຈຫຼາຍໆ ເພິ່ນກໍເຄີຍຫຍິບມາກ່ອນແລ້ວ ແຕ່ວ່າເພິ່ນບໍ່ຈື່ ເພິ່ນວ່າບໍ່ຈື່ ເພິ່ນແບບຮຽນແລ້ວແຕ່ຍັງບໍ່ເປັນຄັກ ຍັງບໍ່ລະອຽດ ສັ່ງຄູ່ມືເຫຼັ້ມນີ້ໄປເບິ່ງເນາະ ໄປເປັນຕົວຊ່ວຍ ບອກເລີຍວ່າບໍ່ຜິດຫວັງແນ່ນອນເດີ. ມື້ນີ້ປາຍທາງທາງວຽງຈັນຈ້າ ຂອບໃຈເນາະ ຢາກມີອາຊີບຫຍິບເຄື່ອງຫຍິບແພເນາະ ຫຍິບສິ້ນ ກໍຕ້ອງຄູ່ມືເຫຼັ້ມນີ້ເດີ. ນີ້ ມື້ນີ້ແມ່ໜູກໍກຳລັງຫຍິບເຄື່ອງເນາະ ຫຼັງບຸນທຸກຄົນ ເປັນວອກເປັນວັດ ແມ່ນຫຍັງຕ່າງໆ ແຕ່ກໍປັງຄືເກົ່າເນາະ ຂອບໃຈຫຼາຍໆ ປັງໆເດີ. ເອົາໄປແລ້ວບໍ່ເຂົ້າໃຈສາມາດຖາມໄດ້ເດີ ເພາະວ່າເປັນສູດເຂົ້າໃຈງ່າຍ ເປັນໄວແນ່ນອນເນາະ. ເອົາໄປແລ້ວດຽວແມ່ໜູຈະອະທິບາຍຕື່ມ ບອກເລີຍວ່າເຂົ້າໃຈງ່າຍແນ່ນອນ.